ພາຍຫຼັງຊຸດອົບຮົມຫັດແອບກໍ່ສ້າງນາຍສິບຊຸດທີ 9 ຂອງໂຮງຮຽນການທະຫານທ້ອງຖິ່ນທະຫານແຂວງບໍລິຄຳໄຊ ໄດ້ອົບຮົມຫັດແອບມາເປັນເວລາ 10 ເດືອນ ກໍໄດ້ມີການຈັດຕັ້ງຊ້ອມຮົບຍິງລູກປືນແທ້. ພິທີຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ສະໜາມຫັດແອບຂອງໂຮງຮຽນການທະຫານທ້ອງຖິ່ນ, ໂດຍພາຍໃຕ້ການຊີ້ນຳຂອງພັນໂທ ມັງກອນ ສິງຫຼໍ່ຄຳ ຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນທະຫານແຂວງບໍລິຄຳໄຊ, ເຂົ້າຮ່ວມໂດຍ ພົນຈັດຕະວາ ຄຳແພນ ວິລືທຳ ຫົວໜ້າການທະຫານ ກອງບັນຊາການທະຫານແຂວງບໍລິຄຳໄຊ, ມີຄະນະພັກ, ຄະນະຫ້ອງ, ຄະນະບັນຊາໂຮງຮຽນ, ພະແນກການກ່ຽວຂ້ອງ, ຄູອາຈານ, ຕະຫຼອດຮອດນັກຮຽນກໍ່ສ້າງນາຍສິບເຂົ້າຮ່ວມ. ສິບເອກ ວິໂຊ ສົມບັດມີໄຊ ຮັບຜິດຊອບບັນຊາໝວດທະຫານຮາບສູ້ຮົບຈັ້ງທ່າບຸກຕີສັດຕູ ກໍໄດ້ອະທິບາຍຂັ້ນຕອນການກະກຽມຊ້ອມຮົບຍິງລູກປືນແທ້ໃນຄັ້ງນີ້, ພ້ອມທັງຜ່ານແຜນຮ່າງ ແລະ ແຜນທີ່ຕ່າງໆ ທີ່ກ່ຽວຂ້ອງກັບການຊ້ອມຮົບໃນຄັ້ງນີ້ ເພື່ອຮັບປະກັນໃຫ້ການຊ້ອມຮົບດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ, ພ້ອມທັງອະທິບາຍເພີ່ມບັນດາແຜນການໃນການກະກຽມເຂົ້າຍຶດສະໜາມຈັ້ງທ່າ ແລະ ກໍ່ສ້າງສະໜາມໃນແຕ່ລະຂັ້ນຕອນ ເປັນຕົ້ນ ການສ້າງແຜນການ, ວິທີກະກຽມເນື້ອໃນທີ່ກ່ຽວຂ້ອງໃນການບຸກຕີ, ວິທີການຈັດຕັ້ງປະຕິບັດ ແລະ ຈັດຕັ້ງເຊື່ອມຊຶມມອບໝາຍໜ້າທີ່ການສູ້ຮົບໃຫ້ບັນດາຫົວໜ້າໝູ່ແຕ່ລະໝູ່ ແລະ ນັກຮົບໃນໝວດຂອງຕົນ ໃຫ້ເຊື່ອມຊຶມ, ກຳແໜ້ນ ແລະ ມີຄວາມຕັດສິນໃຈສູງຕໍ່ການສູ້ຮົບຈັ້ງທ່າ ເພື່ອຍຶດ ແລະ ບຸກຕີສັດຕູ. ຈາກນັ້ນ, ຜູ້ແທນກໍໄດ້ຮັບຊົມການຊ້ອມຮົບຍິງລູກປືນແທ້ຂອງໜຶ່ງໝວດທະຫານຮາບ ຈາກນັກຮຽນກໍ່ສ້າງນາຍສິບຊຸດທີ 9 ດ້ວຍຄວາມປອດໄພ ແລະ ຮັບຜົນສຳເລັດຢ່າງຈົບງາມ.